ໄປຮັບຊົມຂ່າວກັນຕື່ມອີກ ຢູ່ທີ່ຄະນະບໍລິຫານງານຊາວໜຸ່ມແຂວງສະຫວັນນະເຂດ ໄດ້ຈັບສະຫຼາກຊິງໂຊກ ຊິງລາງວັນ ເພື່ອປະກອບສ່ວນສ້າງທຶນພັດທະນາຊາວໜຸ່ມເຍົາວະຊົນຜູ້ດ້ອຍໂອກາດເຂດຫ່າງໄກສອກຫຼີກ. ວັນທີ 6 ເມສານີ້ ທີ່ຫໍວັດທະນະທຳໄກສອນພົມວິຫານແຂວງສະຫວັນນະເຂດ, ຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ມີການຈັບສະຫຼາກຊິງໂຊກຊິງລາງວັນ ເພື່ອປະກອບສ່ວນພັດທະນາຊາວໜຸ່ມເຍົາວະຊົນຜູ້ດ້ອຍໂອກາດທີ່ຫ່າງໄກສອກຫຼີກ ໂອກາດຕ້ອນຮັບວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 62 ປີ ໂດຍການໃຫ້ກຽດຮ່ວມຈັບສະຫຼາກຂອງທ່ານ ສົມເພັດ ອິນທະທິລາດ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທັງເປັນຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນແຂວງ. ໃນການຈັບສະຫຼາກຊິງໂຊກຊິງລາງວັນຄັ້ງນີ້ ລວມທັງໝົດມີເຈັດລາງວັນໃຫຍ່, ມີ 29 ລາງວັນຍ່ອຍ, ເຊິ່ງຜ່ານການຈັບສະຫຼາກຕົວຈິງ ຜົນປາກົດວ່າ ລາງວັນທີ 1 ມີໜຶ່ງລາງວັນ ຄຳໜັກ 2 ບາດ ໄດ້ແກ່ໝາຍເລກ 11392, ລາງວັນທີ 2 ຄຳໜັກ 1 ບາດ ມີສອງລາງວັນ, ລາງວັນລະ 1 ບາດ ມີໝາຍເລກ 49725 ແລະ ໝາຍເລກ 36339, ລາງວັນທີ 3 ມີສາມລາງວັນ, ຄຳໜັກ 2 ສະຫຼຶງ, ມີໝາຍເລກ 70261, 57935 ແລະ 33559. ລາງວັນທີ 4 ມີສີ່ລາງວັນ, ພັດລົມໃຫຍ່ສາມຂາ, ລາງວັນລະໜຶ່ງໜ່ວຍ, ມີໝາຍເລກ 36921, 66622, 58076 ແລະ 60163. ລາງວັນທີ 5 ມີເຈັດລາງວັນ, ໝໍ້ຫຸງເຂົ້າ, ລາງວັນລະໜຶ່ງໜ່ວຍ, ມີໝາຍເລກ 40561, 59380, 31704, 73873, 73874, 64500 ແລະ ໝາຍເລກ 00453. ລາງວັນທີ 6 ມີ 10 ລາງວັນ, ເຕົາລີດໄອນ້ຳ, ລາງວັນລະໜຶ່ງໜ່ວຍ, ມີໝາຍເລກ 45689, 07490, 04340, 32586, 17384, 19939, 53730, 49222, 50112 ແລະ ໝາຍເລກ 32340. ລາງວັນທີ 7 ມີສອງລາງວັນ, ລາງວັນໃກ້ຄຽງໜຶ່ງລາງວັນ ເປັນເງິນລາງວັນລະ 500,000 ກີບ, ມີໝາຍເລກ 11391 ແລະ 11393. ຖ້າຫາກທ່ານໃດໂຊກດີຖືກລາງວັນຕ່າງໆ, ກໍສາມາດນຳເອົາບັດຂອງທ່ານໄປແລກເອົາລາງວັນປະເພດຕ່າງໆໄດ້ ນຳຄະນະບໍລິຫານງານຊາວໜຸ່ມແຂວງສະຫວັນນະເຂດ ພາຍໃນກຳນົດ 15 ວັນ ນັບແຕ່ມື້ຈັບສະຫຼາກເປັນຕົ້ນໄປ.